ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປີຊາ ເພຈເມືອງລາວ ເປັນ CEO ຂອງ PML 2020 ຈຳກັດທຸກທ່ານເນາະ. ຕອນນີ້ເຮົາມາຄຸຍງານທຸກທ່ານເນາະ, ຄຸຍງານກັນ ສອນງານຜູ້ນຳເລື່ອງການສ້າງທີມ ຊ່ວຍທີມເນາະ. ເຮົາຊິໃຊ້ວິທີການສ້າງທີມ ຊ່ວຍທີມຈັ່ງໃດເນາະ, ເພາະວ່າການເຮັດທຸລະກິດມັນຊິຂັບເຄື່ອນບໍ່ໄດ້ ມັນກໍຕ້ອງມີແບບມີແຜນເນາະ, ມີລະບົບມີລະບຽບ ມີທິດສະດີ ແລ້ວກໍມີພາກປະຕິບັດຈິງ. ບາງຄົນບອກວ່າ ມີແຕ່ທິດສະດີວ່າຊັ້ນເດ້. ເອົາ ຄັນບໍ່ມີທິດສະດີກ່ອນ ຈັ່ງໃດມັນຊິເປັນພາກປະຕິບັດ ແມ່ນບໍ່ເຈົ້າວ່າ? ຊິເລື່ອງຫຍັງກໍຢ່າລະ ຊິເຮັດເຮືອນມັນກໍຍັງແຕ້ມໃສ່ເຈ້ຍກ່ອນແມ່ນບໍ່? ມີແບບມີແຜນຫຍັງແລ້ວ ມີໂຄງແລ້ວມັນຈັ່ງຊິອອກມາ. ຊິເຮັດເຮືອນເຈົ້າກໍແຕ້ມໃສ່ເຈ້ຍກ່ອນ, ຊິເຮັດລົດໄຟກໍຍັງແຕ້ມໃສ່ເຈ້ຍກ່ອນແມ່ນບໍ່? ຂໍ້ມູນຕ່າງໆຕ້ອງລົງກະດາດກ່ອນ ຄືວ່າທິດສະດີ. ຄຸຍກັນ ວິເຄາະກັນ ຂຽນໂຄງການ ການຊິສ້າງບ້ານຫຼັງໜຶ່ງກໍຕ້ອງມີແຜນວ່າຫຼັງຄາແນວໃດ ຫຼັງຄາເປັນຈັ່ງໃດ ກໍ່ຈັ່ງໃດ ມັນຕ້ອງລະອຽດເບິດ ເອົາຫຍັງມາເປັນວັດຖຸດິບ. ຫຼັງຈາກນັ້ນຈັ່ງຄ່ອຍ ໂອເຄ ຕາມນີ້ ຕາມທິດສະດີນີ້ເດີ ແລ້ວກະຕວດໄປຕາມແຜນ. ບາງຄົນກໍວ່າ ໂອ້ຍ ຄິດຫຼາຍໂພດ ໂອ້ຍ ບໍ່ໄດ້ເດ້ ວ່າ ແຕ່ວ່າເຮົາເຮັດກັບຄົນ ອີ່ຫຼີເດ້. ຄັນບໍ່ຄິດແລ້ວກໍມັນກໍບໍ່ໄດ້. ເຮັດກັບຄົນ ເຈົ້າຊິເອົາຄົນໜຶ່ງຄົນເຂົ້າມາ ແລ້ວເຈົ້າຊິພາເຂົາໄປໃນທິດທາງໃດ ໝັ້ນຄົງແບບໃດ. ບໍ່ແມ່ນສັກແຕ່ວ່າຂໍແຕ່ໄດ້ເງິນແລ້ວກໍພໍ ອັນນັ້ນເອີ້ນວ່າມັນບໍ່ແມ່ນນັກທຸລະກິດເຄືອຂ່າຍ ເອີ້ນນັກທຸລະກິດເຄືອຂ່າຍ. ແມ່ນບໍ່? ເອົາຂອງໃຫ້ຂາຍແລ້ວກໍແລ້ວ ລອດກໍລອດ ກໍຢ່າ ບໍ່ຂາດທຶນແລ້ວກໍພໍ. ບັດນີ້ກໍຜິດກັນເລື່ອງຜົນປະໂຫຍດ ຫຼືວ່າບໍລິສັດອື່ນມາຊີ້ ເຮັດໂປຣໂມຊັນດີ ເອົາສິນຄ້າຄ້າຍໆກັບເຈົ້າມາໂຈມຕີຄົນ ມັນກໍໜີແລ້ວເດ້. ມັນໄປບໍ່ໄດ້ນະ. ສະນັ້ນກໍເລີຍວ່າຊິໃຫ້ເບິ່ງເດີ. ອັນນີ້ເຂົາເວົ້າເຖິງວ່າ ທິດສະດີເຊື່ອມແຊ ໂຕນີ້ແມ່ນອາຈານເຄີຍເອົາໄປສອນຢູ່ໄທ ຢູ່ໃສຫຼາຍບ່ອນເນາະ. ໂຕນີ້ທິດສະດີເຊື່ອມແລະແຊນີ້ມາຈາກໃສ? ມາຈາກອາຈານເປັນຄົນຄິດເອງເດ້ ບໍ່ມີໃນໜັງສື. ສ່ວນຫຼາຍທີ່ມາສອນຢູ່ໃນລະບົບໂຮງຮຽນຂອງເຮົານີ້ນະ ແມ່ນຄິດເອງ ຝັນເອົາເອງໃດ ແລ້ວກະເອົາມາປະຕິບັດຈິງນີ້ເປັນຄວາມຈິງ ຈັ່ງມາເປັນຫຼັກສູດ. ເພາະເຮົາບໍ່ເອົາທິດສະດີ ຫຼືບໍ່ເອົາຫຼັກສູດຈາກຜູ້ໃດມາວົນໃນລະບົບໂຮງຮຽນເຮົາ ເພື່ອໃຫ້ເຂົາມາບອກວ່າ ໂອ້ຍ ກັອບປີ້ເຂົາມານັ້ນແຫຼະ ໂອ້ຍ ເອົາຂອງເຂົາມາແຫຼະ ເຮົາບໍ່ໃຫ້ມີ. ສະນັ້ນເຮົາຈະມີລິຂະສິດເປັນຂອງເຮົາເອງ ແລ້ວກະເຊື່ອໝັ້ນສິ່ງທີ່ເຮົາສ້າງມາເອງ. ນີ້ຈະເບິ່ງໂຕນີ້ ຄຳວ່າເຊື່ອມແລະແຊນີ້ເນາະ ເຈົ້າສັງເກດເບິ່ງ ຄືຂ້ອຍ ຈຸດກຳເນີດຄຳວ່າເຊື່ອມແຊມາຈາກໃສ? ຈາກແມ່ທີມ ຄືຂ້ອຍເວົ້າໃຫ້ຟັງເດ້. ແມ່ທີມບອກວ່າ ບຸນທົງ ເທີນີ້ເກັ່ງນະ ວ່າຂ້ອຍຂົນຄົນ ແຕ່ກ່ອນຂົນຄົນມາພາຄົນກັບເນາະ ຮັບຕັງວ່າຊັ້ນເດ. ຂົນຄົນເຂົ້າຫ້ອງຝຶກອົບຮົມເປັນລົດບັສ ສອງລົດບັສ ບໍ່ມີໃຜເຮັດໄດ້ນະ. ຂ້ອຍຂົນຂ້າມໄປປະເທດໄທ ໄປຈັງຫວັດອຸດອນ ຈາກປາກເຊໄປອຸດອນ ຈະວ່າມັນໄກຫຼືມັນໄກ? ໄກເລີຍ. ຄ່າໃຊ້ຈ່າຍຄົນໜຶ່ງບໍ່ທັນມີຫຍັງ ຢ່າງໜ້ອຍ 3000 ບາດ. ທີນີ້ກັບຂົນໄປເນາະ ຂົນໄປນີ້ກະ ໂອ້ ບັນຍາກາດມັນໄດ້ເດ້ ຂ້ອຍຈົນນອນຝັນ ບໍ່ແມ່ນນອນຝັນ ບໍ່ແມ່ນຈິນຕະນາການເດ້ ນອນຝັນຈິງໆນີ້ແຫຼະ. ນອນຫຼັບໄປແລ້ວກໍຝັນຈິງໆວ່າ ມີແນວມາບອກຂ້ອຍວ່າ ແບບວ່າເຮັດທຸລະກິດເຄືອຂ່າຍນີ້ ບໍ່ແມ່ນຂາຍຂອງເດີ. ມັນເປັນການຂົນຫົວໃຈຄົນເປັນລົດຄອນເທນເນີຫັ້ນນະ. ເອົາຫົວໃຈຄົນໃສ່ລົດໃສ່ຫຍັງມາ ແລ້ວກະໃຫ້ມັນເກີດຫົວໃຈນີ້ຮັກກັນ ແລ້ວທຸລະກິດມັນເກີດ. ອັນນີ້ຄືສິ່ງທີ່ມາບອກຂ້ອຍເອງຕອນຂ້ອຍຫຼັບຫັ້ນນະ. ມັນໃນພາບຈິນຕະນາການຂ້ອຍຄືລົດ 10 ລໍ້ບັກໃຫຍ່ຊີ້ນະ 10 ລໍ້ບັກໃຫຍ່ ແລ້ວກໍຫົວໃຈເຕັມຊີ້ນະ. ເຮົາມີໜ້າທີ່ຂົນຫົວໃຈຄົນມາ ແລະເຮັດໃຈທຳອິດນີ້ ຫົວໃຈເຂົາຊິເປັນສີດຳ ສີເຫຼືອງ ສີຫຍັງ ສີແດງ ແຕກຕ່າງກັນໄປ. ຄວາມຄິດລົບຄິດຫຍັງແຕກຕ່າງກັນໄປ. ແຕ່ບັດນີ້ຂົນເຂົ້າມາຫ້ອງສຳມະນາ ແຕ່ກີ້ມັນມີແບບກິດຈະກຳສັງສັນຫັນສາ ສຳມະນາ 2 ວັນ 1 ຄືນເດ້. ເອົາມາເຂົ້າຫ້ອງສຳມະນາ ເອົາຄົນມາກອງກັນຢູ່ນີ້ ມີກິດຈະກຳຮັກແພງກັນ ພີ່ນ້ອງລາວຮູ້ຈັກພີ່ນ້ອງໄທ ພີ່ນ້ອງໄທຮັກຄົນລາວ. ບັດນີ້ກິດຈະກຳສອງມື້ນະ ເກີດຄວາມຮັກກັນ. ເງິນຈະມາທາງໃດ? ຊື້. ຕອນເຮົາໄປຊວນທຳອິດນີ້ເຂົາບໍ່ຊື້ ບັດເອົາມາເຂົ້າຝຶກອົບຮົມກັບເມືອຊື້ ແລະເຮົາໄດ້ເງິນຈາກໂຕນີ້ ແຕ່ບັງເອີນວ່າມັນຂົນໄກໂພດ. ແຜນໃບນີ້ມັນມີຝັ່ງຊ້າຍຝັ່ງຂວາແມ່ນບໍ່? ແມ່ນ ໆ. ບັດນີ້ຝັ່ງຊ້າຍເຮົາມາ 15 ຄົນ ຝັ່ງຂວາ 15 ຄົນ ຕົບໄປຄູ່ລະພັນໄດ້ 15,000. ຄ່າໃຊ້ຈ່າຍເຮົາເດ້ 5,000 ໂອເຄ ກໍຖືວ່າເຮົາໄດ້ກຳໄລ 10,000 ບໍ່? ຄຸ້ມບໍ່ເຮົາ? ຄຸ້ມ. ແຕ່ວ່າເຂົາເອງນີ້ກໍຄືເຂົາໄດ້ຂອງເມືອໄດ້ບັດນີ້ ສະມາຊິກ 15 ຄົນໄດ້ຂອງເມືອໝົດເລີຍ. ບັດນີ້ເຮົາໄດ້ຄາດຫວັງວ່າ ໂອ້ ນີ້ຈະເຮັດຈັ່ງຊີ້ເດີ ເອົາຄົນມາຊ້າຍໜຶ່ງຂວາໜຶ່ງພໍນະ ເອົາມາເຂົ້າກິດຈະກຳນຳກັນ ຂົນຫົວໃຈຄົນມາພໍ. ນີ້ຂ້ອຍສອນເຂົາແຕ່ກ່ອນ. ແລ້ວເຂົາເປີດໃຈເອງ ເຂົາຄ່ອຍຊື້ຂອງ ກໍແມ່ນ ຜູ້ເຮັດໄດ້ກໍໄດ້ ຜູ້ບໍ່ເຮັດໄດ້ກໍບໍ່ໄດ້. ເອົາວ່າຜູ້ເຮັດໄດ້ກ່ອນ. ຜູ້ເຮັດໄດ້ເຂົາຊິຂົນຄືເປັນລົດບັສຄືຂ້ອຍບໍ່ໄດ້ ເຂົາເຮັດບໍ່ເປັນ. ເຂົາໃຊ້ວິທີ ເຂົາເອົາມາຊ້າຍໜຶ່ງຄົນ ຂວາໜຶ່ງຄົນ ບັດນີ້ກັບມາ ເຂົາມີຄ່າໃຊ້ຈ່າຍໄດ້ 3,000 ພຸ້ນນີ້. ກັບມາກໍໄດ້ໃຈອີ່ຫຼີນີ້ ກໍປິດດີຕຳແໜ່ງນີ້ ແຕ່ເຂົາໄດ້ 1,000 ຄຸ້ມບໍ່ບາດນີ້? ມັນບໍ່ຄຸ້ມແລ້ວ ມັນບໍ່ຄຸ້ມ. ສອງ ສາມ ມາບໍ່ໄດ້ກໍໄດ້ແຕ່ສອງຄົນ ບາງເທື່ອກໍມາໄດ້ແຕ່ຂ້າງດຽວ. ແມ່ທີມກໍໄດ້ບອກແຕ່ວ່າ ອົດທົນເອົາເດີ ສູ້ໆເອົາ. ມາເຂົາເສຍຄ່າໃຊ້ຈ່າຍ 3,000 ກັບເມືອຝັງໂຕ ມີແຕ່ຝັງໂຕກໍມີ. ບາດນີ້ກັບເມືອ ບາງຄົນຂົນບໍ່ໄດ້ກໍລົບແລ້ວບາດນີ້. ໂອ້ຍ ຂົນຄົນໃຫ້ເຂົາເຈົ້າລວຍ ໂອ້ຍ ໄປຊື້ຂອງໃຫ້ເຂົາລວຍຊື່ໆດອກ ໄປທ່ຽວກໍພໍ. ແລ້ວມັນກາຍເປັນວ່າພາຄົນມາ ແລ້ວກະຊື້ຂອງ ແລ້ວກະຫາຍແວັບ ພາຄົນມາຊື້ຂອງ ແລ້ວຫາຍແວັບ. ກໍເລີຍກາຍເປັນວ່າ ແມ່ທີມກໍເລີຍວ່າ ແມ່ທີມຝັ່ງປະເທດໄທກໍເລີຍວ່າ ບຸນທົງ ເທີນີ້ເກັ່ງນະ ຂົນຄົນເປັນບັດ VIP ໃຫ້ໄດ້ ແຕ່ວ່າເທີຈະເໜື່ອຍ ເທີຕ້ອງປ່ຽນວິທີໃໝ່. ປ່ຽນຈັ່ງໃດບາດນີ້? ຂ້ອຍກໍວ່າຂ້ອຍເກັ່ງ ຂ້ອຍກໍມີອີໂກ້ຂອງຂ້ອຍ ຂ້ອຍກໍວ່າຂ້ອຍຄັກແລ້ວເດ້. ເພາະວ່າເທີຕ້ອງທຳງານກັບ ປ່ຽນກຸ່ມລູກຄ້າໃໝ່ ທຳແບບເດີມແຫຼະ ແຕ່ປ່ຽນກຸ່ມລູກຄ້າໃໝ່. ປ່ຽນກຸ່ມລູກຄ້າຈັ່ງໃດ? ໄປທຳງານກັບຄົນທີ່ມີຕັງ. ທີ່ເອົາມານີ້ແມ່ນຊື້ແລ້ວກໍຫາຍ ຊື້ແລ້ວຫາຍ ເຂົາບໍ່ມີຕັງ ມັນຕໍ່ຍອດທຸລະກິດບໍ່ໄດ້. ຂ້ອຍຄຽດເດ້. ຂ້ອຍບໍ່ຍອມຮັບວ່າຂ້ອຍຄຽດ ຂ້ອຍ ໂອ້ ຂ້ອຍຊິໄປຫາຄົນມາທາງໃດ? ຄັນຂ້ອຍບໍ່ເອົາພີ່ເອົານ້ອງຂ້ອຍມາ ຂ້ອຍຊິເອົາຄົນທາງໃດມາບາດນີ້? ນີ້ຄືຂ້ອຍລົບລະ. ຂ້ອຍລົບເລີຍເດ້ ຂ້ອຍລົບແລ້ວບາດນີ້. ບາດນີ້ ແຕ່ວ່າຂ້ອຍບໍ່ປາກເດ້ ຂ້ອຍບໍ່ປາກ ຂ້ອຍກໍລອງເບິ່ງໄປເລື້ອຍໆ ລົບໃນໃຈວ່າຊັ້ນ ລົບໃນໃຈ. ແຕ່ບໍ່ແມ່ນວ່າຄົນ ເພາະວ່າໄປຖຽງເຂົາ ຂ້ອຍບໍ່ຖຽງ. ແມ່ນວ່າມີແຕ່ຂັບໆຢ່າງດຽວ. ແຕ່ກ່ຽວຮຽນຮູ້ຫຼາຍໆເດ້. ບາດນີ້ຕໍ່ມາກໍແມ່ນໄດ໋ ພວກຄົນມາປຶບນີ້ ປິດຕຳແໜ່ງໃຫ້ເຂົາບໍ່ໄດ້ເຮັດ. ບັດມານັ່ງອຸກໃຈໄດ້ ຜູ້ບໍ່ຈັກຫຍັງ ຜູ້ບໍ່ໄດ້ຮຽນຮູ້ຄືເຮົາ ກໍບອກວ່າ ໂອ້ຍ ຈັນເອີຍ ຜູ້ຄົນເລີກກັນຍັງມີໄດ໋. ເອົາມາເຂົາກໍບໍ່ເຮັດຄືເກົ່າ. ຈັກຊິເອົາຄົນມາຫຍັງມາເຮັດຄືເກົ່າ ໄປຂາຍດີກວ່າ. ບັດໄປຂາຍມັນເປັນຢາສະໝຸນໄພ ລາຄາແພງໆ ເຈົ້າກໍຂາຍບໍ່ໄດ້ອີກ. ເອົາ ບໍ່ໄດ້ອີກ. ເອົາ ເຈົ້າຊິຈັ່ງໃດເອົາບັດນີ້? ສະນັ້ນມັນຕ້ອງວ່າ ການຈະຂາຍຢາພວກນີ້ໄດ້ ແລະ ເປັນລະບົບລະບຽບ ຕ້ອງໃຊ້ປັນຍາໃນການບໍລິຫານ ບໍ່ແມ່ນໃຊ້ອາລົມ ຫຼື ສັກແຕ່ວ່າຢາກແຕ່ຂາຍ. ມັນເຮັດບໍ່ໄດ້. ເຈົ້າຈະຂາຍຊິຕາຍ ເວົ້າເປົ້າໝາຍເດືອນໜຶ່ງຕ້ອງໄດ້ຍອດໜຶ່ງ 10 ລ້ານບາດ. ຫ້ວຍ ບໍ່ສັກກໍຢາກໃຫ້ ຢາກໄດ້ 100 ລ້ານພຸ້ນຕິ ເວົ້າກໍເວົ້າໄດ້ຢູ່ດອກ. ແຕ່ວ່າການຈະເກີດການຄ້າຂາຍອັນໜຶ່ງຂຶ້ນມາ ຄົນທີ່ຍອມຮັບມັນບໍ່ໄດ້ງ່າຍຊັ້ນ. ສະນັ້ນ ຈານນີ້ແກ້ຕາມປະສົບການຈິງທັງໝົດ. ບັດນີ້ຊິເຮັດຈັ່ງໃດ ບັດນີ້ຈັ່ງຊິໄດ້ນໍ? ເຮັດຈັ່ງໃດຈັ່ງຊິໄດ້? ບັດນີ້ຈານເປັນຄົນສຶກສາທຳມະຫຼາຍ. ເຂົ້າໃຈບໍ່? ມັນມາແຕກສານແຕ່ປີ 2013. ທຳມະຈັ່ງໃດ? ອັນນີ້ປຽບທຽບໃນຮູບແບບຂອງສາສະໜາ. ເພາະວ່າມີຄວາມສຶກສາຕົວນີ້ເນາະ. ພະພຸດທະອົງນີ້ ຖາມແຕ່ຕັດສະຮູ້ນີ້ ຮຽນຮູ້ຮຽນຜິດຢູ່ 6 ປີ. ລົ້ມລຸກຄຸກຄານ ແທນທີ່ວ່າລະຖິ້ມ ຖິ້ມສົມບັດທຸກຢ່າງທັງໝົດທັງມວນມາບວດ. ບວດແລ້ວລອງຜິດລອງຖືກມາຕັ້ງ 6 ປີ. ແກ້ເອງລົບເອງຈົນບັນລຸ. ພໍບັນລຸແລ້ວ ເພິ່ນບັນລຸຄົນດຽວ. ຄືເຈົ້ານີ້ລະ ເຮັດເຄືອຂ່າຍ ສຸກນຳພາ ບັນລຸເຄືອຂ່າຍ ເຈົ້າບັນລຸຄົນດຽວ. ຈັ່ງຊີ້ຈະໃຫ້ມັນ 2,500 ກວ່າປີ ຫຼັງຈາກປະລິນິບພານຮອດປັດຈຸບັນນີ້ ເຕັມ ແຕ່ທົ່ວໂລກມີສາສະໜາພຸດ. ໄປໄດ້ຈັ່ງໃດ? ນີ້ເດີ ຂ້ອຍຊິເລົ່າສູ່ຟັງວ່າ ສາເຫດທີ່ຂ້ອຍປ່ຽນຄວາມຄິດເປັນຈັ່ງໃດ. ຂ້ອຍບໍ່ໄດ້ເອົາຈາກອັບລາຍເດ້ ຂ້ອຍບໍ່ສົນນະ. ຂ້ອຍຂໍຮຽນຮູ້ນຳຜູ້ທີ່ເປັນສັບພັນຍູ ຜູ້ທີ່ເປັນແບບວ່າຄວາມຮູ້ທີ່ວ່າບໍ່ມີໃຜຖຽງໄດ້ ຂ້ອຍຈະເອົາຕົວນັ້ນມາ. ຄັນວ່າແມ່ທີມ ຫຼື ປະທານບໍລິສັດ ມັນຍັງມີກິເລດເລື່ອງຂອງກຳໄລເດ້. ແຕ່ວ່າເຂົາຄວາມຮູ້ອັນນີ້ມັນບໍ່ແມ່ນ. ຂ້ອຍໃຊ້ຫຼັກການການຂະຫຍາຍທຸລະກິດ ຂ້ອຍບໍ່ໄດ້ໃຊ້ຫຼັກການຂອງປະທານບໍລິສັດ ຫຼື ອັບຫຼອກອັບລາຍຫຍັງມາ ບໍ່ແມ່ນ. ເຂົາເຮັດເພື່ອຕອບສະໜອງກິເລດເຂົາ. ສະນັ້ນທຸລະກິດຕ້ອງຕອບສະໜອງກິເລດຂອງຄົນອື່ນ. ບັດນີ້ຂ້ອຍເບິ່ງຄືຄວາມຮູ້ສັບພັນຍູ ຄືຢ່າງອົງພະສຳມາສຳພຸດທະເຈົ້າ 6 ປີເພິ່ນດີ້ນລົນ. ຂ້ອຍກໍເລີຍມາຕັ້ງໄປວ່າ ສະຫຼຸບມັນຈະ 6 ປີໃນບໍລິສັດເຄືອຂ່າຍນີ້ ຖ້າບໍ່ໄດ້ຫຍັງ ຂ້ອຍກໍຊິໄປ ຈັ່ງໄປປ່ຽນເຮັດອັນໃໝ່. ນີ້ຂ້ອຍຕັ້ງເກມແບບນີ້ໂລດເດ້. ບາດນີ້ຫຼັງຈາກນັ້ນເນາະ ຮຽນຮູ້ ຮຽນຫຍັງຕ່າງ ຮຽນໂລດ ຮຽນຮູ້ທີ່ອາດຖືກໃຈແດ່ ບໍ່ຖືກໃຈແດ່ ແຕ່ປັດຈຸບັນເຂົາບອກວ່າຂ້ອຍເຂົ້າໃຈທຸລະກິດນີ້ດີແລ້ວ. ບໍ່ຈຳເປັນມາສອນຂ້ອຍອີກ ຄວາມໝາຍນະ. ຂ້ອຍວ່າຂ້ອຍຮູ້ແລ້ວ ເວລາຂ້ອຍຖາມເຈົ້າ ເຈົ້າຖ້າຕອບໃຫ້ຂ້ອຍ ມັນຕົງຫັ້ນ. ຄວາມໝາຍນະ ຕອນນີ້ນະ ຂ້ອຍບໍ່ຖາມເຈົ້າຊື່ໆໄດ້ວ່າ ເລື່ອງວ່ານະ. ເຈົ້າຊິມາເວົ້າອັນນີ້ເພື່ອຜົນປະໂຫຍດວ່າຂ້ອຍເຂົ້າໃຈ ແຕ່ມີແຕ່ຂ້ອຍຖາມເຈົ້ານີ້ ເຈົ້າແກ້ຂ້ອຍຈັ່ງໃດນີ້ນະ. ສະນັ້ນຕອນນີ້ຂ້ອຍບໍ່ຈຳເປັນຕ້ອງຕົວນັ້ນແລ້ວນະ ແຕ່ວ່າຕອນນີ້ມີແຕ່ວ່າເຮົາຊິຂະຫຍາຍໄປຈັ່ງໃດ ໃນຮູບແບບທີ່ເຮົາຕັດສະຮູ້ມາ. ສະນັ້ນຂ້ອຍໃຊ້ວິທີນີ້ຜ່ານມາເດີ. ສາສະໜາພຸດ ພະພຸດທະອົງນີ້ ເພິ່ນມີປັນຈະວັກຄີຢູ່ຫ້າອົງ. ເນາະ. ໃນປັນຈະວັກຄີຫ້າອົງນີ້ ກໍຄືລ້ວນແຕ່ເປັນບຸກຄົນທີ່ມີຄວາມຕ້ອງການຢູ່ແລ້ວ. ແຕ່ລະຄົນນີ້ລ້ວນເປັນອາຈານຂອງເພິ່ນເບິດ ທີ່ເພິ່ນ ໃນສະໄໝທີ່ເພິ່ນບຳເພັນພຽນໃນ 6 ປີນີ້ ລວມໃນນີ້ຄືປັນຈະວັກຄີທັງຫ້າອົງນີ້ ຄືບຸກຄົນທີ່ໄປເຝົ້າລາວ ຕອນລາວອົດອາຫານ ຕອນລາວບຳເພັນທຸກກິລິຍາ ອັນນັ້ນ ຮ່າງກາຍລາວຈ່ອຍຜອມ ແມ່ນບໍ່? ລ້ວນແຕ່ໄປນັ່ງເຝົ້າ ຫຼືວ່າໄດ້ວ່າ ຖ້າລາວຕັດສະຮູ້ກ່ອນນີ້ ຫ້າອົງນີ້ຊິຂໍເປັນລູກສິດຄົນແລກ. ແຕ່ບັງເອີນວ່າລາວໄປຄົ້ນພົບເອງໄດ້ວ່າ ຄັນການອົດອາຫານມັນບໍ່ແມ່ນທາງອອກທີ່ຖືກຕ້ອງ ລາວກໍເລີຍມາກິນອາຫານຄືນ. ຫ້າອົງນີ້ ປັນຈະວັກຄີນີ້ເຫັນກໍເລີຍໝົດຄວາມເຫຼື້ອມໃສ ກໍເລີຍພາກັນໜີ. ບັດນີ້ເພິ່ນກໍໄປປະຕິບັດເອງບັດນີ້ ໃນລະຫວ່າງ 6 ປີແຫຼະ ຈົນບັນລຸເຫັນແຈ້ງຈິງໆແລ້ວ ກໍເລີຍກັບໄປຫາຫ້າຄົນນີ້. ເຂົາບໍ່ໄດ້ໄປຫາຄົນໃໝ່. ຈະເຂົ້າໃຈວ່າ ເຂົາບໍ່ໄດ້ໄປຫາຄົນ ພະພຸດທະອົງເພິ່ນສອນ ຕອນເພິ່ນຊິອອກໄປຫາປັນຈະວັກຄີນີ້ ເພິ່ນເບິ່ງ ເພິ່ນຊິເອົາເບິ່ງດອກບົວ ດອກບົວມີຈັກເຫຼົ່າ? ມີສີ່ເຫຼົ່າ. ເຫຼົ່າທີໜຶ່ງ ເຫຼົ່າດອກບົວພົ່ນນ້ຳແລ້ວ ປຽບສະເໝືອນຄົນທີ່ມີປັນຍາຢາກໄດ້ແລ້ວ. ເວລາຄຳເວົ້າຂອງເພິ່ນ ຄຳສອນເປັນເໝືອນແສງແດດ ແດດຕ້ອງປຶບ ຕ້ອງຮັບແດດໄດ້ເລີຍ. ເຫຼົ່າທີສອງແມ່ນປິມນ້ຳ ແບບວ່າ ເວົ້າຫຼາຍໆເທື່ອ ເອົາສອງສາມເທື່ອ ມື້ອື່ນມັນກໍພົ່ນແສງໄດ້ ກໍຖືວ່າເອົາກຸ່ມນີ້. ເຫຼົ່າທີສາມຢູ່ກາງນ້ຳ ຕ້ອງເວົ້າເປັນ 10 20 ເທື່ອ ຄົນເກົ່າ ຄຳເກົ່າ ຈັ່ງຄ່ອຍປິມນ້ຳ. ເຫຼົ່າທີສີ່ ເຫຼົ່າໃຕ້ນ້ຳ ບໍ່ຂຶ້ນຈັກເທື່ອ ເພິ່ນກໍບໍ່ໄດ້ວ່າຈະມາປັ້ນ ໄປໃຫ້ເຕົ່າໃຫ້ປາກິນ. ເພິ່ນສອນໄວ້ແລ້ວ ໃນບົວສີ່ເຫຼົ່ານີ້ ໃນການໄປຮັກໄປເວົ້າສູ່ຄົນຟັງ ບໍ່ແມ່ນສັກແຕ່ວ່າຢາກໃຫ້ເຂົາໂງ່ງົມງາຍ ມາຟັງເຈົ້າຄົນດຽວ. ເຂົາສະຫຼາດກວ່າບໍ່ໄດ້ ແຕ່ໄປເວົ້າໃຫ້ເຂົາສຽດເຂົາ ອັນນີ້ຜິດເດ້. ສະນັ້ນຫຼັກການກໍຄື ບົວສີ່ເຫຼົ່າ ເຈົ້ານີ້ຕ້ອງເປັນຜູ້ທີ່ຮູ້ຈິງອີ່ຫຼີ ແລະກໍມາສື່ສານໃນຕົງນັ້ນ ໂດຍທີ່ຟັງເຫດຟັງຜົນໃຫ້ມັນຕົງກັນ ນີ້ຄືຈຸດນີ້. ບັດນີ້ພະພຸດທະອົງນີ້ເນາະ ເພິ່ນບັນລຸມາ ເພິ່ນກໍໄປຫາປັນຈະວັກຄີຫ້າອົງນີ້ ໄປເທດສະໜາເທື່ອລະອົງ ເທື່ອລະອົງ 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 ຈັ່ງເອົາມາລວມກັນ ຈົນແຕ່ລະອົງນີ້ບັນລຸເນາະ ບັນລຸອໍລະຫັນເປັນຂັ້ນໆໄປ ເລີ່ມຕົ້ນຈາກພີ້ແຫຼະ ເລີ່ມຕົ້ນຈາກບັນລຸໂສດາບັນ ສະກິທາຄາມີ ອະນາຄາມີ ແລ້ວກໍອໍລະຫັນ ຫຍັບມາ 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 ຫ້າອົງນີ້ບັນລຸອໍລະຫັນ. ຫຼັງຈາກນັ້ນເຂົາໃຊ້ວິທີໃດ? ພະພຸດທະອົງໃຊ້ວິທີເຊື່ອມແຊ ເຊື່ອມແຊນີ້ ເຊື່ອມຈັ່ງໃດ? ອົງນີ້ ປັນຈະວັກຄີອົງທີໜຶ່ງ ໄປຄຸຍກັບຜູ້ນີ້ ຜູ້ນີ້ສົນໃຈ ສົນໃຈ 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 ເອົາມາລວມກັນ ເຊີນພະພຸດທະອົງມາເວົ້າ. ເຂົ້າໃຈບໍ່? ນີ້ຫຼັກການ ນີ້ ເຂົາເຊື່ອໝັ້ນນີ້ມາ ເວົ້າປຶບ ບວດ ຜູ້ນີ້ອີກ ນີ້ເຂົາໄປແບບນີ້ ນີ້ ຜູ້ນີ້ໄປ ບໍ່ແມ່ນໃຫ້ພະພຸດທະອົງໄປເດ້ ຄືວ່າຜູ້ນີ້ເຊື່ອມ ເຂົ້າໃຈບໍ່? ເຊື່ອມ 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 ເຊື່ອມແລ້ວບອກພະພຸດທະອົງໄປນີ້ ມາຮອດຍາມ ຫຼືວ່າຄົນມາຫາພະພຸດທະອົງ ພະພຸດທະອົງແຊ ເອີ້ນວ່າແຊໃນການໃຫ້ຄວາມຮູ້ ບັນລຸ ບັນລຸນີ້ ແບບນີ້ໄປເລື້ອຍໆ ແບບນີ້ໄປເລື້ອຍ ເຂົ້າໃຈບໍ່? ແບບນີ້ໄປເລື້ອຍ ເຂົ້າໃຈບໍ່? ນີ້ຄືເອີ້ນວ່າຫຼັກການເຊື່ອມແຊ. ຂ້ອຍກໍເລີຍເອົາຫຼັກການຕົວນີ້ມາເຮັດທຸລະກິດເຄືອຂ່າຍ. ເຮັດຈັ່ງໃດບາດນີ້? ຂ້ອຍໃຊ້ຫຼັກການເຊື່ອມແຊຕົວນີ້ ຂ້ອຍໄປສອນໃນບໍລິສັດເກົ່າ ຜ່ານມານີ້ ໂອ້ ຈົນເຮັດໃຫ້ຄົນຈາກໜອມໆແນມໆ ຈົນຊິບໍ່ສຸດແລ້ວນີ້ ກັບຄືນມາເບີກບານຄືນ. ໂດຍວິທີໃດ? ເຈົ້ານີ້ເນຍ ເຈົ້າເປັນຜູ້ແມ່ທີມເນາະ ຫຼືວ່າເຈົ້າເປັນອັນນັ້ນ ຕົ້ນສາຍ ຫຼືວ່າຕົ້ນສະບັບ ຈະເປັນຕົ້ນສະບັບກ່ອນ. ຕົ້ນສະບັບນີ້ ຈະເປັນຕົ້ນສະບັບແລ້ວ ເຈົ້າຢາກໃຫ້ສະບັບຂອງເຈົ້າອອກມາເປັນແບບໃດ? ຄືເຮົາຊິກັອບປີ້ເອກະສານນີ້ ຕອນນີ້ເຈົ້າຢາກໃຫ້ເປັນແບບໃດໃນຮູບແບບອົງກອນເຈົ້າ? ຢາກໃຫ້ເປັນແບບນີ້ ເຈົ້າເປັນຕົ້ນສະບັບກ່ອນ ທຸກອັນເປັນຕົ້ນສະບັບເບິດ. ຫຼັງຈາກນັ້ນເຈົ້າໄປຫາຕົ້ນສາຍ. ຕົ້ນສາຍນີ້ ຮັບກ່ອນກໍໄດ້. ທີນີ້ເນາະ ເຮົາມາເບິ່ງວ່າ ເຮົານີ້ຈະເປັນແມ່ທີມ ເຮົາຕ້ອງເປັນຕົ້ນສະບັບ ໝາຍວ່າເຮົາຢາກໃຫ້ທີມງານເຮົານີ້ເປັນຈັ່ງໃດ ເຮົາຕ້ອງເປັນຕົ້ນສະບັບ. ຫຼັງຈາກເຮົາໄປຫາ ເອີ້ນວ່າຕົ້ນສະບັບແລ້ວ ມັນມີຫາຕົ້ນສາຍ ນີ້ຫຼັກການປັ້ນເດ້. ອັນນີ້ຄືຫຼັກການສາກົນເດ້ ບໍ່ແມ່ນຄຳເວົ້າ ຢາກເວົ້າຫຍັງກໍເວົ້າ ຢາກປ່ຽນຫຍັງກໍປ່ຽນ ບໍ່ແມ່ນເດ້. ໝາຍວ່າຕົ້ນສະບັບຄືຕົວເຮົາ. ນີ້ວິທີປັ້ນໃຫ້ລວຍເດີ. ຄັນປັ້ນສ່ຳຂາຍຂອງຊື່ໆນີ້ບໍ່ຈຳເປັນ ຄືເອີ້ນວ່າປັ້ນຄົນ ຄືເຮົານີ້ເປັນຕົ້ນສະບັບ ຢາກໃຫ້ເປັນຈັ່ງໃດ ເຮົາວາງສະບັບເຮົາເອງ. ຕໍ່ມາຕົ້ນສາຍ ຫາຕົ້ນສາຍກ່ອນ. ຕົ້ນສາຍນີ້ມາຖ່າຍທອດແນວທາງວິທີການ ເອົາຕົ້ນສາຍມາ ຕົ້ນສາຍມາ. ຫຼັງຈາກນັ້ນແລ້ວ ເຮົາໄປຊ່ອຍຕົ້ນສາຍນີ້ຂະຫຍາຍ ກໍຄືໃຫ້ເຂົາເຊື່ອມ ຄວາມໝາຍຂອງເຊື່ອມນີ້ຄືການເຊື່ອມວິທີໃດແລ້ວແຕ່ເຂົາ. ໜຶ່ງ ເຂົາຊິເຊື່ອມແບບໃດ? ເຊື່ອມຈາກການຂາຍຂອງໄປຫາລູກຄ້າ ຫຼືຊິເຊື່ອມຈາກການຊວນ ຫຼືຊິເຊື່ອມຈາກການຫຍັງ ກໍຄືເຊື່ອມ ເຊື່ອມ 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 ເຊື່ອມຄົນ ແລ້ວເອົາຄົນທີ່ເຊື່ອມມາລວມກັນ ແລ້ວໃຫ້ໂຕນີ້ໄປລົງເວົ້າ ຄືເຮົານີ້ແຊນີ້ ໄປແຊ ເຂົາເຈົ້າວ່າ ແຊຄືໃຫ້ຄວາມຮູ້ ຄວາມປິດການຂາຍໃຫ້. ບາດພວກນີ້ອີກນີ້ ເຊື່ອມຕໍ່ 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 ນີ້ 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 ເວົ້າບໍ່ເປັນບໍ່ຕ້ອງເວົ້າ ລວມ ເຮົາໄປແຊ ນີ້ຄືວິທີເຮັດ. ເຫັນບໍ່ ນີ້ແຊນີ້ປິດຂາຍໃຫ້ ຍອດມາບໍ່ນີ້? ນີ້ ມາແລ້ວ. ຂ້ອຍໃຊ້ວິທີນີ້ແຫຼະ. ຂ້ອຍໃຊ້ວິທີໃຫ້ເຂົາເຊື່ອມ ແລ້ວຂ້ອຍແຊ ເຊື່ອມແຊ ແບບນີ້ແຫຼະ. ຊິລົ້ມຈັກກີ່ຄັ້ງ ລຸກໄດ້ຄືເກົ່າ. ບໍ່ແມ່ນເຂົ້າມາປຶບ ສະໝັກມາ ຊິໄປຫາຄົນທາງໃດນໍ? ພໍຫາມາໄດ້ແລ້ວປຶບ ເຂົາປິດຕຳແໜ່ງແລ້ວ ມານັ່ງອຸກໃຈ ຄືບໍ່ເຮັດໄປ ນີ້ແມ່ນບໍ່ຄືຂາຍ? ເຮັດແມ ຫາໃຊ້ເຮົາກໍຊິຍາກຫຍັງ? ຮະ ເຮັດເອົາຕິ. ນີ້ມັນບໍ່ແມ່ນແນວໃດ. ເຫັນບໍ່ ມັນງ່າຍໂພດ ເຈົ້າເຂົ້າໃຈບໍ່? ໂອ້ຍ ມັນງ່າຍໂພດ ມັນງ່າຍໃຫ້ກັບ ຊິໄປໝົດເລີຍເຄືອຂ່າຍ. ສະນັ້ນ ຫຼັກການຂອງເຮົາແມ່ນບໍ່ ຈົນຍັງມາຮອດເພັດເມືອງລາວເວີຊັນປັດຈຸບັນນີ້ ເປັນຫຍັງມາຈັ່ງ ມັນບໍ່ມີຈຸດຊ່ອງໂຫວ່ທີ່ໃຫ້ຄົນອື່ນຄຳວ່າເປັນໄປບໍ່ໄດ້. ສະນັ້ນ ເວລາເຮົາຄຸຍກັບຄົນ ຕ້ອງບໍ່ໃຫ້ມີຄຳວ່າເປັນໄປ ບໍ່ແມ່ນບັງຄັບເຂົາວ່າຕ້ອງເປັນໄປໄດ້ ຕ້ອງຄິດບວກ ບໍ່ແມ່ນໃດ. ໝາຍຄວາມວ່າເຮົາຕ້ອງເຮັດໃຫ້ເຂົາຮູ້ສຶກເອງໄດ້ວ່າມັນເປັນໄປໄດ້. ຖ້າເຂົາຮູ້ສຶກວ່າເປັນໄປບໍ່ໄດ້ ຖາມກັນເພາະອີ່ຫຍັງ ແລະ ຊິແກ້ຊ່ວຍກັນຈັ່ງໃດ ຈົນໃຫ້ເກີດຄຳວ່າເປັນໄປໄດ້ຄັນແນວນີ້ ນັ້ນແຫຼະມັນຊິໄປ. ສະນັ້ນ ທຸລະກິດນີ້ ຄັນທີມງານຄືທຸກຄົນຄິດວ່າເປັນໄປໄດ້ ມອງວ່າເປັນໄປໄດ້ ຈະເລີນ. ສະນັ້ນ ການເຂົ້າມາໃໝ່ໆນີ້ ຈະໃຫ້ເງິນເຂົາມາລົງໃນລະບົບນີ້ນະ ເງິນເຂົາມາເຂົ້າໃນລະບົບນີ້ ເຂົາເອງຜູ້ທີ່ຈ່າຍເງິນຕ້ອງມອງວ່າເປັນໄປໄດ້ເທົ່ານັ້ນ. ແມ່ນບໍ່? ເພາະວ່າປະສົບການເຮົາມາຫຼາຍວ່າຊັ້ນຊະ. ແມ່ນ ການໃຊ້ເງິນ ແຕ່ຖ້າເຂົາມອງວ່າເປັນໄປໄດ້ ມັນຖືວ່າມັນໄປໄດ້ໄກ. ຖ້າເຂົາມອງວ່າເປັນໄປບໍ່ໄດ້ ເຈົ້າໄປຍັດຍຽດວ່າບໍ່ໄດ້ ຈະໄດ້ແບບນີ້ແບບນີ້ ມັນບໍ່ໄດ້. ເຈົ້າເຂົ້າໃຈຄົນດຽວ ເຈົ້າເຮັດເອງຕິ? ຂ້ອຍບໍ່ເຮັດ. ແມ່ນບໍ່ລະ? ກໍແມ່ນຢູ່ ເຈົ້າເຂົ້າໃຈ ເຈົ້າເຂົ້າໃຈ ເຈົ້າຊິວ່າເທົ່າໃດກໍບໍ່ສຳຄັນ. ສຳຄັນວ່າເຂົາຕ້ອງຮູ້ສຶກວ່າເຂົານັ້ນເປັນໄປໄດ້. ບໍ່ແມ່ນວ່າເຈົ້າເວົ້າກັນເອງສາມສີ່ຄົນ ແລ້ວເຈົ້າເປັນໄປໄດ້ ບໍ່ ເຈົ້າເຮັດກັນເອງສີ່ຄົນເຈົ້າ. ຄວາມໝາຍຫັ້ນນະ. ແຕ່ຜູ້ນີ້ເຂົາບໍ່ເຮັດນຳ ເພາະເຂົາມອງວ່າເປັນໄປບໍ່ໄດ້. ສະນັ້ນ ຫຼັກການເຊື່ອມແຊເຮົາຈຶ່ງມີວິທີເຮັດທຸລະກິດຕ້ອງຂາຍ ແມ່ນບໍ່? ເຮັດທຸລະກິດຕ້ອງຂາຍ ເພາະຄັນບໍ່ມີການຂາຍບໍ່ແມ່ນທຸລະກິດ. No selling, no business. ຄືບໍ່ມີການຂາຍບໍ່ແມ່ນທຸລະກິດ. ສະນັ້ນ ການຂາຍມັນໃຫ້ເກີດຍອດ PV ແມ່ນບໍ່? ຖ້າບໍ່ມີ PV ມັນກໍບໍ່ມີເງິນ. ແມ່ນແລ້ວ ຫຼັກການງ່າຍໆຊະ ຈ່າຍຕາມ PV. ຕອນນີ້ເຮົາເຂົ້າໃຈຢູ່ແລ້ວນີ້. ບັດນີ້ເຮົາມາເວົ້າວ່າ ກໍເລີຍວ່າຄຳວ່າຂາຍນີ້ ເຮົາຈຶ່ງແບ່ງມາເປັນວິທີຂາຍ ມີສາມວິທີບັດນີ້. ນີ້ມັນຕ້ອງລະອຽດ ໃຫ້ເຂົາຮູ້ສຶກວ່າມັນເປັນໄປໄດ້ເດ້ ບໍ່ແມ່ນວ່າເຈົ້າເວົ້າຄົນດຽວເຈົ້າ ແລ້ວກໍບັງຄັບເຂົາ. ແມ່ນບໍ່? ແມ່ນບໍ່? ຄັນແມ່ນບໍ່? ຢາກໃຫ້ເຂົາແມ່ນນຳຈັ່ງ ຈັ່ງມ່ວນ. ຄັນວ່າເຂົາບໍ່ແມ່ນ ແລ້ວກໍຄິດລົບນີ້ ບໍ່ແມ່ນເດ້. ວ່າແຕ່ວ່າ ຄືສາມວິທີການຂາຍ ໜຶ່ງນີ້ແມ່ນເຂົາເປີດບິນມາແລ້ວ ເຂົາຊື້ຂອງແລ້ວ ເຂົາຕ້ອງຂາຍເອງ. ຂາຍເອງນີ້ເຂົາກໍໄດ້ກຳໄລແມ່ນບໍ່ 100% ແມ່ນບໍ່? ສອງນີ້ແມ່ນຂາຍເອງບໍ່ໄດ້ເດ້ ແມ່ທີມພາຂາຍ. ກຳໄລປານກັນ 50-50 ເດ້. ຄັນແມ່ທີມເຄີຍມາແລ້ວ ຈານມາແລ້ວຕົ້ມຂ້ອຍ ຕົວະຂ້ອຍ ນີ້ມັນມີແບບນີ້ ແມ່ທີມມັນຂວາງກໍມີເດ້. ສະນັ້ນມັນເລືອກຂໍ້ສາມ ບໍລິສັດນີ້ພາຂາຍບັດນີ້. ແຕ່ວ່າບໍລິສັດໃດພາຂາຍ ເພັດເມືອງລາວ. ບ່ອນອື່ນມັນຊິໄປພາເຈົ້າຂາຍອີກເທື່ອ ຂາຍແລ້ວມັນກໍຫອບໜີເມືອບ້ານມັນ. ມັນກໍສະນັ້ນ ເພັດເມືອງລາວນີ້ ເຮົາຈະເຮັດບໍລິສັດເພັດເມືອງລາວນີ້ ພາທີມງານນີ້ຂາຍ ຫຼືວ່າກະຈາຍລະບາຍສິນຄ້າ. ສະນັ້ນ ໃນເພັດເມືອງລາວພາຂາຍນີ້ກໍຄືວ່າລາຍໄດ້ໄດ້ຕາມຜັງ ແຕ່ວ່າທຶນຂ້ອຍສົ່ງຄືນເຈົ້າ. ເຫັນນະ? ເຫັນນີ້ ມັນກໍຮູ້ສຶກແຟໆ ຄືເຮົາໄປແຕ່ລະຈຸດ ບັດນີ້ເຂົາມອງວ່າເອົາຕົວໃດ ເຂົາແລ້ວແຕ່ເຈົ້າດອກ. ທຳອິດເຈົ້າຈະໃຫ້ບໍລິສັດເພັດເມືອງລາວພາເຮັດກ່ອນກໍໄດ້ ໃຫ້ເບິ່ງຕົວຢ່າງ. ແລ້ວເຈົ້າກໍຈະໃຫ້ແມ່ທີມເຮັດ ແລ້ວເຈົ້າຈັ່ງມາລອງເຮັດເອງກໍແລ້ວແຕ່. ຫຼືເຈົ້າຈະຂາຍເອງ ແລ້ວແຕ່ເຈົ້າ. ອັນນີ້ ນີ້ຄືວ່າເປັນໄປໄດ້ລະ. ນີ້ ກໍຖາມເຂົາມັກແບບໃດ ແລ້ວບໍລິສັດກໍວາງແຜນລົງເລີຍ. ເນາະ ຫັ້ນ ຄືວ່າເຮົາຕ້ອງເຮັດໃຫ້ເຂົາຮູ້ສຶກວ່າມັນເປັນໄປໄດ້. ບໍ່ແມ່ນວ່າເຈົ້າບອກວ່າເປັນໄປໄດ້ ຕ້ອງເປັນໄປໄດ້ຕິ ເຂົາອື່ນຍັງເຮັດໄດ້ ເຈົ້າຄືໂງ່ແທ້ ເພິ່ນວ່າ ມັນບໍ່ໄດ້ເດ້. ເຂົາເຈົ້າວ່າມັນບໍ່ໄດ້. ສະນັ້ນ ຫຼັກການເຊື່ອມແຊກໍຄືເວົ້ານີ້ວ່າ ເຊື່ອມໝາຍຄວາມວ່າຕົວເຂົານີ້ເຊື່ອມຫາບຸກຄົນນີ້ ບໍ່ແມ່ນເຂົາໄປລົມເອງໃດ. ເຂົາຊິເຊື່ອມວິທີ ເອົາແບບທີ່ໃດແລ້ວແຕ່ເຈົ້ານະ ເພື່ອຈະເອົາມາເຊື່ອມຄົນ ຄືດຶງຄົນມາໃສ່ກັນ ແລ້ວລວມກັນໝ່ອງດຽວ ແລ້ວກໍແຈ້ງໄປທາງບໍລິສັດ ຫຼືແຈ້ງໄປທາງແມ່ທີມ. ເຂົາມາປຶບ ເຂົາຊິມາແຊ ແຕ່ແມ່ນວ່າໃຫ້ຄວາມຮູ້ເລື່ອງສິນຄ້າ ຄວາມຮູ້ເລື່ອງຜົນປະໂຫຍດຂອງເຂົາ ແລ້ວກໍປິດການຂາຍໃຫ້ ແລ້ວກໍເອົາຄົນເຂົ້າພັງເລີຍ. ນີ້ ຫຼັງຈາກນັ້ນຜູ້ໃດເຮັດກໍເຊື່ອມຕໍ່. ເພາະວ່າວິທີເຮັດທຸລະກິດເຄືອຂ່າຍທີ່ຖືກຕ້ອງ ຄືເຮັດນຳຄົນທີ່ເຮົາບໍ່ເຄີຍຮູ້ຈັກ. ແຕ່ວ່າເຈົ້າຊິເຮັດນຳຄົນບໍ່ເຄີຍຮູ້ຈັກໄດ້ຈັ່ງໃດ ຖ້າວ່າບໍ່ຜ່ານຄົນທີ່ຮູ້ຈັກກ່ອນ. ສະນັ້ນ ຄົນຮູ້ຈັກຟ້າວເຮັດຟ້າວເຊື່ອມ ຢ່າຊິໄປຖ້າເອງ ບໍ່ມີທາງເກີດຂຶ້ນ. ກັບຄຳວ່າ ໂອ້ຍ ບໍ່ຍາກດອກ ຂ້ອຍເຮັດເອງເລີຍ ຜູ້ນີ້ບໍ່ເຄີຍສຳເລັດຈັກເທື່ອ ແລະ ບໍ່ເຄີຍເປັນຈິງ. ມີແຕ່ວ່າເຈົ້າເຮັດເຈົ້າເຊື່ອມໂລດນີ້ ລວມຄົນນີ້ ສີ່ຫ້າຄົນກໍຢ້ານ ໜຶ່ງຄົນກໍຢ້ານ ຂ້ອຍຊິໄປ ໄປແລ້ວເຂົາຈັບຜູ້ນີ້ ບັດນີ້ເຂົາເຊື່ອເຈົ້າໄດ້ບັດນີ້ ເພາະວ່າຜູ້ນີ້ອາດຈະເຊື່ອແດ່ບໍ່ເຊື່ອແດ່ ແຕ່ຜູ້ນີ້ເຂົາເຊື່ອ ເພາະເຂົາບໍ່ເຄີຍຮູ້ຈັກເຮົາ. ນີ້ເຮົາໄປຈັບຜູ້ນີ້ເຮັດໃຫ້ຜູ້ນີ້ເຮັດເງິນ ມັກອັນນີ້ບໍ່ເຫັນ ຢ່າຫົວມັນ. ອີ່ຫຼີ. ວິທີເຮັດບໍ່ຕ້ອງໄປເຮັດກັບມັນອີກ ຈັບຜູ້ນີ້ ແລ້ວກໍເຮັດໃຫ້ຜູ້ນີ້ເຮັດເງິນ ຜູ້ນີ້ບໍ່ມີຄ່າໂດຍທັນທີ. ສະນັ້ນເຮົາຕ້ອງເຮັດ ບໍ່ຕ້ອງໄປເກງໃຈວ່າທີມເຂົາມັນບໍ່ມີດອກ ຍົກກະຕ່າຍ ມັນໝົດ ມັນບໍ່ໄດ້. ສະນັ້ນ ເຂົາໃຊ້ວິທີນີ້ ຝັ່ງຊ້າຍຂະຫຍາຍວິທີນີ້ ຝັ່ງຂວາຂະຫຍາຍວິທີນີ້. ຜູ້ໃຕ້ລ່າງຄົນທີ 100 ເກີດກະຢ່າມັນ ເກີດກະຢ່າມັນ. ເຮັດນຳຄົນດຽວ ປັ້ນມັນກໍແລ່ນຂຶ້ນມາເບິດ. ບັດນີ້ມັນຂຶ້ນມາຫາໃຜ ກໍຖືວ່າຂ້ອຍຊ່ອຍແລ້ວເດ້. ຝັ່ງໜຶ່ງເຈົ້າກໍເຮັດເອົາຝັ່ງໜຶ່ງ. ເຈົ້າເອົາວິຊາເຈົ້າແລ້ວ ເຈົ້າເກັ່ງເດ້. ຄັນເຈົ້າບໍ່ເກັ່ງ ເຈົ້າກໍຕ້ອງມີຫູນຳຂ້ອຍ. ຫັ້ນເດ້ ແຕ່ຂ້ອຍຊິເຮັດເອງກັບຄົນນີ້. ແຕ່ເຮົາລອດບໍ່? ຫັ້ນເດ້. ນີ້ວິທີເຮັດ ເອີ້ນວ່າເຊື່ອມແຊ. ຄັນຊັ້ນເຈົ້າຊິຄົນມາທາງໃດ ຄັນບໍ່ໃຊ້ວິທີນີ້? ອັນນີ້ແຫຼະ ຂ້ອຍໃຊ້ວິທີນີ້ແຫຼະ ສອນທີມງານຟັງນະ ຖືວ່າເກີດຜົນເລີຍ. ນີ້ເອີ້ນວ່າເຊື່ອມແຊ ເຂົ້າໃຈບໍ່? ສະນັ້ນ ຈັບໃຜກໍຕາມ ຟ້າວເຂົາເຊື່ອມໄວທີ່ສຸດ. ເຊື່ອມຄືເຂົາເຊື່ອມຫາຄົນນັ້ນແຫຼະ ອາດຈະລວມຄົນວິທີໃດກໍແລ້ວແຕ່. ເຊື່ອມໄວສຸດ ເພື່ອເຮົາຈະເອົາຄົນຂອງເຂົາໃຕ້ລ່າງມາຫຼິ້ນໄດ້. ນີ້ຄືວິທີເຮັດ ຟ້າວເຮັດໄດ້ບໍ່? ເຈົ້າວ່າຂ້ອຍວ່າຟ້າວ ເປັນຫຍັງຂ້ອຍຈັ່ງບໍ່ຢ້ານ ເວລາແລ້ວງານ ເອົາແມ່ ລຸຍແມ່ ຂ້ອຍລຸຍເລີຍ ເພາະວ່າບໍ່ຄ່ອຍເຮັດຢູ່ແລ້ວເປັນຊີວິດ. ຄັນບໍ່ເຮັດວິທີນີ້ ຂ້ອຍບໍ່ເຮັດເຄືອຂ່າຍເດ້. ຂ້ອຍບອກ ຄັນຂ້ອຍບໍ່ໄດ້ເຮັດວິທີເຊື່ອມແຊນີ້ ຂ້ອຍບໍ່ເຮັດ ເພາະວ່າວິທີການເປີດຕະຫຼາດທີ່ດີທີ່ສຸດຄືການເຊື່ອມແລ້ວກໍແຊ ນອກນັ້ນບໍ່ມີ. ຊິໄປນັ່ງຢູ່ບູດ ຂ້ອຍບໍ່ເຮັດເດີ ຂ້ອຍບອກ. ຄືບໍ່ໄປຕັ້ງບູດໂຄສະນາສິນຄ້າ ຂ້ອຍບໍ່ເຮັດເດີ. ຄືບໍ່ເປີດທ້າຍລົດ ຂ້ອຍບໍ່ເຮັດເດີ. ຄືບໍ່ເຂົ້າຕັ້ງບູດຢູ່ຕະຫຼາດ ຈັບໄມຮ້ອງເພງຄືເຂົາເຮັດ ຂ້ອຍບໍ່ເຮັດເດີ. ມັນແມ່ນວິທີຂອງຂ້ອຍ. ມັນບໍ່ແມ່ນວິທີ ອັນນັ້ນຄືການຕະຫຼາດຂັ້ນເບສິກ ໃຜກໍເຮັດເປັນ. ຂ້ອຍຈະບໍ່ເຮັດ ຂ້ອຍຈະເຮັດສິ່ງທີ່ໝູ່ກັອບປີ້ເຮົາໄດ້ຍາກທີ່ສຸດ. ເປັນໄປກໍບໍ່ໄດ້ຢູ່ແລ້ວ ບໍ່ໄດ້ ບໍ່ໄດ້ ເຫັນບໍ່ລະ? ນີ້ມັນບໍ່ໄດ້ ນັ້ນນະ ນີ້ເອີ້ນວ່າເຊື່ອມແລ້ວກໍແຊ ຫຼັກການຂ້ອຍເຮັດທຸລະກິດ ອັນນີ້ທິດສະດີຂອງເຮົາເອງເບິດເລີຍ. ແມ່ນ ນີ້ຂ້ອຍເຮັດຈັ່ງຊີ້ໃນການເຮັດທຸລະກິດ ເຂົ້າໃຈບໍ່ວ່າຫຼັກການຂອງມັນ? ຝັ່ງຊ້າຍຝັ່ງຂວານີ້ ໃຜກໍຕາມທີ່ລິບຫຼີພໍຢາກເຮັດຈັບໂລດ. ໃຫ້ເຂົາເຊື່ອມໂລດ ແລ້ວເຮົາເຮັດເອງ. ສະນັ້ນເຮົາຈຶ່ງມາໃຊ້ຫຼັກການຂອງເຮົານີ້ ໃນການຂັບເຄື່ອນ ແລກໆເຮົາໃຊ້ 3S 1P ໂລດ 3S 1P ໂລດ. ອໍ S1 ກໍເຊວ ເຊວກໍຄືການຂາຍ. ຂາຍ SLM ຂາຍກິນກຳໄລໂລດ. ບໍ່ຕ້ອງລົງຜັງ. S1 ຫັ້ນນະ. S1 ມັນຂາຍແບບບໍ່ໄດ້ລົງຜັງ. S2 ແມ່ນຂາຍແບບລົງຜັງ. ເອີ້ນວ່າສະປອນເຊີ. ສະປອນເຊີກໍຄືສະປອນເຊີຫຍັງ? ສະປອນເຊີແຟຣນໄຊ ຫຼືວ່າສະປອນເຊີແບບບັດນີ້ກໍໄດ້ ແລ້ວແຕ່ ແມ່ນບໍ່? ທີ່ວ່າຂໍແຕ່ລົງຜັງ. S2 S3 ແມ່ນຮຽນຮູ້ ສະຕັດດີ້ ຮຽນຮູ້ ຮຽນຮູ້ຈັ່ງໃດ? ເອົາຄົນນີ້ຕິດໂຕເຮົາໄປຮຽນຮູ້ການຂາຍຈິງ. ໄປຮຽນຮູ້ການຊວນຈິງ. ແລ້ວກໍ 1P ເປັນຫຍັງ? 1P ເຮົານີ້ຈະເປັນແຜນວຽກ ເອີ້ນວ່າແຜນວຽກກ່ອນນະ P ແຜນດ້ວຍ ພາສາອັງກິດວ່າແພລນ ພາສາລາວວ່າແຜນ. ເວົ້າພາສາກັນບໍ່? ຕົວນີ້ພາສາອັງກິດວ່າແພລນ ພາສາລາວວ່າແຜນ. ແພລນເວີກ ເວີກແປວ່າວຽກ ຄືກັບພາສາລາວບໍ່? ແພລນເວີກ ແຜນວຽກ. ພາສາອັງກິດວ່າແພລນເວີກ ແປວ່າແຜນວຽກ ໃຊ່ປະ? P1 ເປັນແບບນີ້. ແລ້ວເຮົາຈະມາເວົ້າເຖິງການປາຕີ້ທີຫຼັງ. ປາຕີ້ໝາຍຄວາມວ່າ ເວລາເຮົາຈັດແຜນເວີກ ເຮົາກໍຈັ່ງຄ່ອຍປາຕີ້ກັນ ກິນເຂົ້າກິນນ້ຳນຳກັນ ຄຸຍກັນ. ອັນນີ້ນີ້ຄືວ່າ 3S 1P ທີ່ເຮົາຈະເຄື່ອນ ອັນນີ້ເຮົາຈະໃຊ້ຂັ້ນຕອນແລກ. ກໍຄືຖ້າໃຜອອກຈາກຕາລາງມາແລ້ວ ຖ້າວ່າມັນຫຼຸດ 1 ຕໍ່ 5 ກໍຄືເປັນ 3S 1P. ຖ້າວ່າ 5 ເປັນ S1 ເນາະ. ເຂົ້າໃຈປະມານນີ້ຊະ. ນີ້ຄືເຮົາເຊື່ອມປະມານນີ້ ເຮົາໃຊ້ 3S 1P ໃນການນຳໜ້າການຕະຫຼາດທັງໝົດເລີຍ. ຕົວແລກໃຊ້ຕົວນີ້ກ່ອນ ມັນງ່າຍດີ ຂາຍກິນກຳໄລ S1. ຂາຍເພື່ອດຶງເຂົ້າລະບົບ ດຶງເຂົ້າມາເປັນສະມາຊິກ ດຶງເຂົ້າມາເປັນແຟຣນໄຊ ເອີ້ນວ່າ S2 ແລະ ຮຽນຮູ້ ສະຕັດດີ້ ກໍຄືການເອົາເຂົາຕິດໂຕໄປຮຽນວິທີຂາຍ ວິທີຂາຍແບບ SLM ຄືຂາຍດຽວໆ ກັບ ວິທີການຂະຫຍາຍ ເອົາໄປຮຽນຮູ້ຈາກການປະຕິບັດຈິງ ບໍ່ຕ້ອງເປັນທິດສະດີເນາະ ເອີ້ນວ່າ S3 ຫຼືວ່າຊິເປັນຄອດໜຶ່ງກ່ອນ ຄອດຍົກລະດັບ 3B1P ເພື່ອໃຫ້ເຂົາຮູ້ຊ່ອງທາງເດີນ ກໍຄືວ່າເປັນຮຽນຮູ້ ແລ້ວເອົາໄປປະຕິບັດຈິງ ບັດນີ້ໄປຮຽນຈິງ ແລ້ວຈັ່ງມາເວົ້າເຖິງ 1P ມາວາງແຜນເວີກ ວ່າເຮົາຊິຂັບເຄື່ອນແບບໃດ ຂັບເຄື່ອນຈັ່ງໃດ ຫາຄົນຈັ່ງໃດຊີ້ນະ. ມັນເວົ້າເຖິງມັນຄວາມລຶກຊຶ້ງ ມັນລຶກຊຶ້ງ ແລ້ວຕົວຢ່າງຄື S1 ເນີ້ຍ ເຊວຂາຍ SLM ແມ່ນຂາຍຈັ່ງໃດບັດນີ້ ເວົ້າຈັ່ງໃດ ເອົ້າ ເວົ້າຈັ່ງໃດ ຂາຍຈັ່ງໃດ ຕົວນີ້ໄດ້ສຳຄັນໃດ໋. ແມ່ນແລ້ວ. ເວົ້າຈັ່ງໃດ ຂາຍຈັ່ງໃດ. ບັດນີ້ແມ່ນຢູ່ວ່າຕອນນີ້ນີ້ແມ່ນຕົວຕໍ່ຕົວ ເຈົ້າອາດຈະສອນໄດ້ ບັດມື້ໜຶ່ງຄົນມັນເປັນຮ້ອຍ ຈະສອນຈັ່ງໃດ ຄັນເຈົ້າບໍ່ເຮັດຄອດ. ໂອ້ຍ ສ່ຳຄົນໃໝ່ຫຍັງຕ່າງໆ ຄັນຂາຍໄດ້ຢູ່ ເຖື່ອຖົງເຖື່ອຫຍັງ. ອັນນີ້ ເຈົ້າຊິມາສອນຈັ່ງໃດບັດນີ້ ຕົວນີ້ຄືສຳຄັນ ມັນຕ້ອງມີກະບວນການ ສະປອນເຊີມັນກໍນີ້ແຫຼະນີ້ ສະປອນເຊີຕອນແລກເອົາໄປຮຽນສ່ວນຕົວໄດ້ ບັດມື້ໜຶ່ງຄົນມັນຫຼາຍ ເຈົ້າຊິເຮັດຈັ່ງໃດ? ມັນກໍຕ້ອງມີຄອດສອນເຂົາ ສະປອນເຊີເວົ້າຈັ່ງໃດ ຈູງໃຈຈັ່ງໃດ ໂນ້ມນ້າວຈັ່ງໃດ ຫັ້ນ ມັນກໍຕ້ອງມີກະບວນການຕົວນີ້ຂຶ້ນມາ. ໜ້າທີ່ມາແລ້ວ ມັນຕ້ອງມີເຫດຜົນລະເວີຍ ມັນຕ້ອງມີເງື່ອນໄຂພຽງພໍ ຄວາມຄຸ້ມ ເຂົາຈັ່ງຈົກເງິນຊື້ລະເວີຍ. ແລ້ວເຮົາຕ້ອງມີກະບວນການສອນຕົວນີ້ນຳ. ບໍ່ແມ່ນວ່າສັນຊາດຕະຍານຄົນຂາຍຢູ່ແລ້ວ ມັນກໍແມ່ນແລ້ວ ຄັນແມ່ຄ້າ. ໂອ້ ເຂົານັ່ງຂາຍ ເຂົາຂາຍຢູ່ແລ້ວຕິ ບັດນີ້ຂາຍຂອງເຂົາຕິ ໄປຂາຍຂອງເຮົາເນາະ ອັນນີ້ຍັງອັນໃໝ່ໆ ລູກຄ້າເພິ່ນຊິຈັກ. ມັນກິນເຫຼົ້າກິນລາ.